ແມ່ນເລີ່ມຊິໄດ້ແຫ່ແລ້ວເນາະ ເລີ່ມຊິໄດ້ແຫ່ຮູບປັ້ນເພິ່ນລົງມາແລ້ວ. ຜູ້ໃດເຫັນກະກົດແຊເຮີໜຶ່ງແຊ ພໍ່ແມ່ພີ່ນ້ອງເນາະ ຄົນລະໜຶ່ງແຊເດີ ເປັນກຳລັງໃຈເຮີ. ຄລິບວິດີໂອນີ້ຂ້ອຍຈະພາຍ່າງໄປເບິ່ງທາງພຸ້ນເລີຍເນາະ. ລົດໄຖນີ້ມີໄດ້ຫຼາຍຄືປີແຕ່ເກົ່າເນາະ ປີແຕ່ເກົ່າຫາລົດໄຖນະຫຼາຍແຮງເນາະ ເພາະວ່າເພິ່ນໄດ້ແຜ່ແຕ່ລະບ້ານເນາະ. ປີນີ້ເພິ່ນມີໄດ້ແຜ່ເດ້ທຸກຄົນ ເພາະວ່າເພິ່ນເອົາແຕ່ຢູ່ໃນບ້ານນັ້ນ ເພາະວ່າມີໄດ້ເຮັດຄືແຕ່ເກົ່າວ່າຊັ້ນເຊເນາະ. ນີ້ ລົດໄຖຈັກຄັນວະ? ລົດໄຖສີ່ຄັນເດີ ແລ້ວກະມີລົດເຍີນຳ ແລ້ວກະລົດເຍີແກ່ຄູບາອາຈານນຳແດ່ ຊິປະມານນີ້ເລີຍເນາະ. ລົດໄຖເພິ່ນກະຕົບແຕ່ງສວຍງາມເນາະ ປະມານນີ້. ແລ້ວເພິ່ນກະຈະແຫ່ຮູບປັ້ນເພິ່ນລົງມາເນາະ ແຫ່ຮູບປັ້ນລົງມາຕັ້ງແຕ່ຊິມ ແລ້ວເພິ່ນກໍລົງມາພີ້ເລີຍ. ນີ້ຊິປະມານນີ້ ມັນກະມີຫຼາຍຄືປີແຕ່ເກົ່ານະທຸກຄົນ. ປີນີ້ກະເພິ່ນບໍ່ໄດ້ເຮັດຖືວັນພັກເນາະ ຖືວັນພັກລາຊະການ ກະຄືເພິ່ນເຮັດຖືມື້ວັນພະຫັດ ກົງກັບມື້ເພັງເລີຍນະທຸກຄົນ.